ຜນທີ່ດາວ ຄືເຄື່ອງມືທີ່ຊ່ວຍບອກຕຳແໜ່ງຂອງດາວ ຫຼື ດາວເລີກທີ່ເບິ່ງເຫັນດ້ວຍຕາເປົ່າ ຈາກມຸມມອງຂອງຜູ້ສັງເກດເທິງໂລກ. ແຜນທີ່ດາວຖືວ່າເປັນສິ່ງຈຳເປັນທີ່ຂາດບໍ່ໄດ້ສຳລັບຜູ້ທີ່ຕ້ອງການສຶກສາທາງດ້ານດາລາສາດ, ເພາະມັນຈະເຮັດໜ້າທີ່ນຳທາງເຮົາໃຫ້ເຂົ້າໃຈຫຼາຍຂຶ້ນກ່ຽວກັບດວງດາວ ແລະ ທ້ອງຟ້າ. ແຜນທີ່ດາວມີສອງແບບຄື ແຜນທີ່ດາວແບບວົງກົມ ແລະ ແຜນທີ່ດາວແບບບຸນໜ້າດຽວ. ເຮົາຈະມານຳສະເໜີກ່ຽວກັບແຜນທີ່ດາວແບບວົງກົມ. ແຜນທີ່ດາວແບບວົງກົມເປັນອຸປະກອນທີ່ງ່າຍທີ່ຊ່ວຍໃນການວາງແຜນ ແລະ ສັງເກດການທ້ອງຟ້າ. ແຜນທີ່ດາວຊະນິດນີ້ປະກອບດ້ວຍແຜ່ນເຈ້ຍສອງໃບຄື ແຜນທີ່ດາວ ແລະ ແຜ່ນຂອບຟ້າ, ເຊິ່ງຊ້ອນກັນຢູ່ ແລະ ຍຶດຕິດກັນດ້ວຍຕາໄກ່ທີ່ຈຸດສູນກາງ. ຮູບທີ 1 ແຜນທີ່ດາວແຜ່ນລຸ່ມ ມີສູນກາງເປັນຂົ້ວຟ້າເໜືອ. ດາວເໜືອຈະຢູ່ບ່ອນຕາໄກ່ພໍດີປາຍກຸ່ມດາວໝີນ້ອຍ ທີ່ເຄິ່ງກາງຂອງລັດສະໝີ ສະແດງດ້ວຍເສັ້ນວົງກົມເປັນເສັ້ນສູນສູດຟ້າ. ກຸ່ມດາວທີ່ຢູ່ພາຍໃນແມ່ນ ຊີກຟ້າເໜືອ, ສ່ວນກຸ່ມດາວທີ່ຢູ່ພາຍນອກແມ່ນຊີກຟ້າໃຕ້. ໃກ້ໆກັບເສັ້ນສູນສູດຟ້າຈະເປັນເສັ້ນສຸລິຍະວິຖີ ເປັນເສັ້ນທາງຂອງແສງຕາເວັນ, ເຊິ່ງສະແດງດ້ວຍວົງກົມເສັ້ນປະ. ກຸ່ມດາວທີ່ຢູ່ເສັ້ນສຸລິຍະວິຖີຈະເປັນກຸ່ມດາວຈັກລາສີທັງ 12 ກຸ່ມ. ບໍລິເວນແຖບວົງແຫວນສີເທິງແຜນທີ່ດາວທີ່ສະແດງທາງຊ້າງເຜືອກທີ່ຂອບຂອງແຜນທີ່ ເປັນສະເກວປະຕິທິນບອກວັນທີ ແລະ ເດືອນ. ຮູບທີ 2 ແຜ່ນຂອບຟ້າ ຈະເປັນແຜ່ນເຈາະຊ່ອງສະແດງອານາເຂດຂອງທ້ອງຟ້າ, ເສັ້ນຂອບຟ້າ ແລະ ສະແດງທິດເໜືອ, ທິດຕາເວັນອອກສຽງເໜືອ, ທິດຕາເວັນອອກ, ທິດຕາເວັນອອກສຽງໃຕ້, ຂອບຟ້າ, ທິດໃຕ້, ຂີດເວລາ, ທິດຕາເວັນຕົກສຽງໃຕ້, ທິດຕາເວັນຕົກ, ທິດຕາເວັນຕົກສຽງເໜືອ. ຕາມລຳດັບຂອງຂອບແຜ່ນຟ້າເປັນຄືນາລິກາ ບອກເວລາ, ບອກຊົ່ວໂມງ ແລະ ມີສະເກວຂີດລະ 10 ນາທີ. ແຜນທີ່ດາວໂຕນີ້ແມ່ນໃຊ້ກັບປະເທດທີ່ມີເສັ້ນຂະໜານທີ 15 ຫາ 18 ອົງສາ. ແຜນທີ່ດາວແຕ່ລະປະເທດແມ່ນບໍ່ຄືກັນ ເພາະມັນຂຶ້ນກັບທີ່ຕັ້ງເສັ້ນສູນສູດ ແລະ ເສັ້ນຂະໜານຂອງແຕ່ລະປະເທດ. ການໃຊ້ແຜນທີ່ດາວ ຕ້ອງໝູນວັນທີ ແລະ ເດືອນໃຫ້ຖືກກັບເວລາທີ່ເຮົາຕ້ອງການທີ່ຈະເບິ່ງດາວ. ຖ້າເຮົາຕ້ອງການທີ່ຈະເບິ່ງດາວໃນວັນທີ 15 ເດືອນມັງກອນ ເວລາ 12 ໂມງກາງຄືນ, ຈາກນັ້ນໃຫ້ສັງເກດດາວຢູ່ໃນແຜນທີ່ດາວ ແລ້ວໃຫ້ຫັນໜ້າໄປທາງທິດເໜືອ ຫຼື ຖ້າເບິ່ງດາວທາງທິດໃຕ້ກໍໃຫ້ຫັນໜ້າໄປທາງທິດໃຕ້. ເມື່ອເຮົາໝູນແຜນທີ່ດາວໄປຍັງວັນທີ 15 ເດືອນມັງກອນ ເວລາ 12 ໂມງກາງຄືນ, ກຸ່ມດາວຄົ້ນຄູ່ຢູ່ທີ່ມຸມ 315 ອົງສາ ໂດຍທິດຕາເວັນຕົກສຽງເໜືອ ສູງຈາກມຸມເງີຍ 75 ອົງສາ ໃນການເບິ່ງດາວ. ນອກຈາກຈະມີແຜນທີ່ດາວແລ້ວ, ເຮົາຍັງສາມາດໃຊ້ກ້ອງສ່ອງດາວ ເພື່ອຈະເຫັນດາວໄດ້ຢ່າງຈະແຈ້ງຊັດເຈນ ແລະ ສາມາດຮູ້ໄລຍະຫ່າງຂອງດວງດາວຢູ່ໃກ້ກັນໃນລັກສະນະຕ່າງໆ ແລະ ຈິນຕະນາການກຸ່ມດາວເປັນຮູບຮ່າງຫຼາຍຊະນິດ ເຊັ່ນ ກຸ່ມດາວກະປູ, ກຸ່ມດາວໝີນ້ອຍ, ກຸ່ມດາວຄ້າງຄາວ, ກຸ່ມດາວໝີໃຫຍ່ ແລະ ກຸ່ມດາວອື່ນໆອີກຫຼາກຫຼາຍກຸ່ມ.